ພິທີຕ້ອນຮັບທ່ານຮອງນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຈັດຂຶ້ນທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງບໍລິຄຳໄຊຢ່າງອົບອຸ່ນ ຈາກທ່ານປະລິນຍາເອກ ກອງແກ້ວ ໄຊສົງຄາມ ເຈົ້າແຂວງບໍລິຄຳໄຊ ໃນວັນທີ 4 ຕຸລາ 2019. ການມາຢ້ຽມຢາມໃນຄັ້ງນີ້, ທ່ານຮອງນາຍົກລັດຖະມົນຕີກໍໄດ້ຮັບການລາຍງານສະພາບການພັດທະນາເສດຖະກິດສັງຄົມຂອງແຂວງບໍລິຄຳໄຊ ເປັນຕົ້ນແມ່ນການພັດທະນາພື້ນຖານໂຄງລ່າງ, ການແກ້ໄຂຄວາມທຸກຍາກ, ການຂະຫຍາຍຕົວຂອງທ່າແຮງເສດຖະກິດ ແລະ ການແກ້ໄຂຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃນເຂດຫ່າງໄກສອກຫຼີກ ໃຫ້ກ້າວເຂົ້າສູ່ຊີວິດການເປັນຢູ່ທີ່ດີ, ເຮັດໃຫ້ຊົນນະບົດຫຍັບເຂົ້າຫາຕົວເມືອງເທື່ອລະກ້າວ. ວຽກງານການແຜນການ ແລະ ການລົງທຶນ ປີ 2019 ນີ້ໄດ້ຮັບອະນຸມັດງົບປະມານການລົງທຶນທັງໝົດແມ່ນ 59 ກວ່າຕື້ກີບ ເພື່ອຊຳລະໃຫ້ໂຄງການ 321 ໂຄງການ ເຊິ່ງເປັນໂຄງການໜີ້ສິນ, ໂຄງການສືບຕໍ່ ແລະ ໂຄງການທຶນສົມທົບກັບຕ່າງປະເທດ. ມູນຄ່າຂອງການລົງທຶນທຽບໃສ່ປີ 2018 ເຫັນວ່າຕົວເລກການລົງທຶນແມ່ນຫຼຸດລົງ 31.14 ສ່ວນຮ້ອຍ. ໄລຍະ 9 ເດືອນຜ່ານມາ ໄດ້ຈັດການຊຳລະໂຄງການໄດ້ 208 ໂຄງການ, ມູນຄ່າຊຳລະແມ່ນ 45 ກວ່າຕື້ກີບ, ເທົ່າກັບ 76.47 ສ່ວນຮ້ອຍ ທຽບໃສ່ແຜນປີ. ວຽກງານສົ່ງເສີມການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ໄດ້ອອກອະນຸຍາດໃຫ້ນັກລົງທຶນພາຍໃນ ແລະ ຕ່າງປະເທດເຂົ້າມາລົງທຶນໃນກິດຈະກຳຕ່າງໆ, ທັງກິດຈະກຳສຳປະທານ ແລະ ກິດຈະກຳທົ່ວໄປ ຈຳນວນ 61 ໂຄງການ, ມູນຄ່າ 1,300 ກວ່າລ້ານກີບ. ໃນນັ້ນ ສຳປະທານມີ 13 ໂຄງການ, ມູນຄ່າ 986 ກວ່າລ້ານຕື້ກີບ ແລະ ກິດຈະກຳທົ່ວໄປມີ 48 ຫົວໜ່ວຍ, ມູນຄ່ານີ້ 359 ກວ່າຕື້ກີບ ແລະ ການຊ່ວຍເຫຼືອລ້າຈາກຕ່າງປະເທດ ໄດ້ຮັບທຶນຊ່ວຍເຫຼືອທາງດ້ານການພັດທະນາ ODA ນີ້ ມີທັງໝົດມີ 45 ໂຄງການ, ມູນຄ່າ 49.49 ລ້ານໂດລາ. ເພື່ອສືບຕໍ່ປະຕິບັດບັນດາຄາດໝາຍສູ້ຊົນໃຫ້ໄດ້ຮັບຜົນສຳເລັດດ້ວຍໝາກຜົນສູງ, ທ່ານຮອງນາຍົກລັດຖະມົນຕີໄດ້ເນັ້ນໃຫ້ແຂວງບໍລິຄຳໄຊຕ້ອງໄດ້ປັບປຸງນິຕິກຳຕ່າງໆໃຫ້ມັນຮັດກຸມ, ໃຫ້ມີປະສິດທິພາບ ແລະ ການປະຕິບັດລະບຽບກົດໝາຍດ້ວຍຄວາມຖືກຕ້ອງໃນທົ່ວສັງຄົມ. ພ້ອມດຽວກັນ, ທ່ານຍັງໄດ້ເນັ້ນເຖິງວຽກງານການເງິນ, ອຸດສາຫະກຳການຄ້າ, ວຽກງານແຜນການການລົງທຶນ ແລະ ສິ່ງແວດລ້ອມ ໃຫ້ຕັ້ງໜ້າປະຕິບັດຢ່າງສອດຄ່ອງ, ເຮັດໃຫ້ສະພາບການພັດທະນາເສດຖະກິດສັງຄົມໄດ້ຮັບການພັດທະນາຢ່າງຕໍ່ເນື່ອງ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນດີຂຶ້ນ.